ມື້ໃດອາກາດຮ້ອນໆ ແມ່ນຍົກໃຫ້ນ້ຳຊາໝາກໄມ້ຈອກນີ້ ຫຼືວ່າຈະມີແຂກມາ ໝູ່ມາ ແລ້ວເສີບນ້ຳຈອກນີ້ໃຫ້ຊິມນີ້ ເຂົາຈະມາຫາເຮົາຕະຫຼອດໃດ໋. ບໍ່ເຊື່ອກໍລອງເບິ່ງເດີ້. ເຮົາມາເຂົ້າເລື່ອງກັນເລີຍ. ຂ້ອຍຈະມີຊາຫຼາຍແຮງທີ່ແບບວ່າໄປໂຮງແຮມນະ ມັນເຫຼືອແລ້ວຂ້ອຍບໍ່ກິນ ຂ້ອຍກໍຈະເກັບມາກັບບ້ານເນາະ. ຊາມື້ນີ້ທີ່ຂ້ອຍເຮັດແມ່ນຈະເອົາຮູບທີ່ວ່າມີຄ້າຍໆຄືດອກໄມ້ຫັ້ນນະ ເຮົາກໍເອົາມາເຮັດເປັນນ້ຳໄດ້ເລີຍເດີ້ ບໍ່ວ່າຈະຍີ່ຫໍ້ຫຍັງ. ຫຼັງຈາກເລືອກຊາທີ່ຈະມາເຮັດນ້ຳໄດ້ແລ້ວ ຂ້ອຍກໍມາປອກໝາກນັດຕຽມໄວ້. ໝາກນັດຊ່ວງນີ້ກໍຈະຫວານແດ່ ກໍໂຊກດີໜ້ອຍໜຶ່ງ ແຕ່ວ່າຖ້າສົ້ມກໍບໍ່ມີບັນຫາ. ແຕ່ໜ່ວຍນີ້ແມ່ນຫວານເດີ້. ຂ້ອຍຈະຊອຍແບບວ່າບໍ່ບາງຫຼາຍ ແລະກະບໍ່ໜາຫຼາຍ ເພື່ອຈະເອົາໄປແຊ່ກັບນ້ຳຕານ. ສ່ວນອັນນີ້ມັນເປັນໝາກກ້ຽງນ້ອຍເດີ້. ຂ້ອຍບີບປະມານກະໄດ້ວ່າຈະໄດ້ເຮັດອອກມາຫ້າຫົກຈອກ ກະກະເອົາເນາະ. ນ້ຳຕານນີ້ເປັນນ້ຳຕານທີ່ຈະແຊ່ໃສ່ກັບໝາກນັດທີ່ເຮົາຊອຍຫວ່າງກີ້ນີ້ ແລ້ວກະຄ່ອຍໆຕົ້ມປະມານ 30 ນາທີ ມັນກະຈະໄດ້ແບບນີ້. ໝາກນັດກະຈະອ່ອນ ແລ້ວກະນ້ຳຕານກະຈະຊຶມເຂົ້າໝາກນັດເນາະ. ຂ້ອຍເອົາສາມຊອງເດີ້ ສີສົ້ມກັບສີຂຽວ. ທຳອິດວ່າຊິເອົາຫ້າ ແຕ່ວ່າຖ້າວ່າມາເຮັດປະມານຫ້າຫົກຈອກນີ້ ຂ້ອຍຄິດວ່າສາມມັນພໍແລ້ວ ເພາະຕອນຖອກນ້ຳຮ້ອນໃສ່ຫັ້ນນາ ລະເຫັນສີມັນພໍດີ. ຖ້າໃສ່ຫຼາຍຫັ້ນນາ ມັນເຂັ້ມຫຼາຍເກີນໄປ ກະຢ້ານຈະອອກກິ່ນຊາຫຼາຍເກີນໄປ ເພາະວ່າຢາກເນັ້ນໃຫ້ອອກເປັນໝາກໄມ້ເນາະ. ເມື່ອຊາໄດ້ສີແລ້ວ ຂ້ອຍກະເອົາໝາກກ້ຽງທີ່ອີກສ່ວນໜຶ່ງຂ້ອຍແຍກໄວ້ເນາະ ເພື່ອຈະເອົາມາລົງໃຫ້ມັນມີກິ່ນຫອມໂດຍທີ່ບໍ່ຕ້ອງບີບນ້ຳ. ໂຕທີ່ເຮົາບີບນ້ຳມັນແລ້ວຫັ້ນນາ ເຮົາກະຖອກໃສ່ຊາ ລວມໄປກັບໝາກນັດທີ່ເຮົາຕົ້ມແຊ່ໃສ່ນ້ຳຕານລົງໄປທັງໝົດ. ຫຼັງຈາກນັ້ນເຮົາກະຊິມ ມັນຈະອອກລົດສົ້ມຫວານ ໝາກກ້ຽງນ້ອຍກັບໝາກນັດລວມກັນຫອມໆ. ສູດນີ້ຫອມຫວານແຊບແນ່ນອນ ລອງເບິ່ງເດີ້. ແຂກມາເຮືອນກະໄດ້ເສີບນ້ຳຕາມເຄີຍໃດ໋. ຜູ້ທີ່ແບບບໍ່ເຄີຍກິນນ້ຳນີ້ກະຍັງງົງວ່າມັນຫອມແບບບອກບໍ່ຖືກຫັ້ນນະ ມາຟັງກັນເບິ່ງ. ມັນແບບມັນຫອມເນາະ. ແຊບແທ້ຫວາ ລູກຄ້າ. ຕ້ອງມາລອງເດີ້ ຕ້ອງມາລອງ. ເດ້ ງາມໆແດ່. ເຮັດແສງເອົາຫົວງານ ແຕ່ບໍ່ເຂົ້າໃຈວ່າວັນໜຶ່ງ.